ຍິນດີຕ້ອນຮັບສູ່ສະຖານທີ່ທ່ອງທ່ຽວເຂດອ່າງນ້ຳງື່ມໜຶ່ງຈຸດ ທີ່ເພິ່ນມີການພັດທະນາ ແລະ ປັບປຸງໃໝ່ ໃຫ້ກາຍເປັນພື້ນທີ່ທີ່ວ່າມີໃຫ້ການບໍລິການທີ່ເພີ່ມຂຶ້ນເນາະ ຕ່າງຈາກໄລຍະທີ່ຜ່ານມາ. ແລະ ນີ້ກໍຄືພາບປັດຈຸບັນເດີທຸກທ່ານເນາະ, ມັນກໍຈະປະກອບມີທັງເປັນເຮືອນແພໃຫ້ນຳລ່ອງທ່ອງທ່ຽວແບບກຸ່ມ ແລ້ວກໍແບບເໝົາ ແລ້ວກໍຈະເປັນແບບແພໃຫຍ່ ເປັນຮ້ານອາຫານນຳຕື່ມເນາະ. ເຮົາຍ່າງເຂົ້າມາແລ້ວກໍຈະເຫັນ ນີ້ຄືພາບບັນຍາກາດ ເຂົາຈະອອກມາຕັ້ງແຕ່ເມືອງວັງວຽງ ມາແວ່ທີ່ເມືອງແກ້ວອຸດົມ ແຂວງວຽງຈັນ ກໍຄືເສັ້ນທາງທີ່ຈະເດີນທາງກັບນັ້ນແຫຼະທຸກທ່ານເນາະ ກັບນະຄອນຫຼວງ, ແຕ່ວ່າມາແວ່ພາທຸກທ່ານມາເບິ່ງບັນຍາກາດຢູ່ທີ່ເມືອງແຫ່ງນີ້ກ່ອນ ແລ້ວກໍໂດຍສະເພາະແມ່ນສະຖານທີ່ທ່ອງທ່ຽວແຫ່ງນີ້ເນາະ. ໃນປີຜ່ານມາເຄີຍນຳສະເໜີກ່ຽວກັບສະຖານທີ່ທ່ອງທ່ຽວດັ່ງກ່າວນີ້ແລ້ວເນາະ, ເພິ່ນໄດ້ມີການປັບປຸງໃໝ່ເນາະ. ຈາກແຕ່ເດີມແຖວນີ້ກໍຄືຊິບໍ່ມີແລ້ວເນາະ, ແຕ່ວ່າປັດຈຸບັນນີ້ເພິ່ນມີການປັບປຸງໃໝ່ ແລ້ວກໍສ້າງໃຫ້ກາຍເປັນແລນມາກການທ່ອງທ່ຽວຂອງເມືອງແກ້ວອຸດົມ ແຂວງວຽງຈັນນີ້ເນາະ. ເພາະວ່າແຕ່ລະເມືອງມັນຈະມີຈຸດດີ ແລະ ຈຸດຂາຍຂອງແຕ່ລະເມືອງທີ່ແຕກຕ່າງກັນ. ຖ້າເວົ້າເຖິງເມືອງແກ້ວອຸດົມນີ້ເນາະ ເຮົາກໍຈະນຶກເຖິງເຂື່ອນນ້ຳງື່ມໜຶ່ງເລີຍເນາະ, ເປັນ ເອີ້ນວ່າທະເລເມືອງລາວກໍວ່າໄດ້ເນາະ, ເປັນສະຖານທີ່ທ່ອງທ່ຽວໃນແຂວງວຽງຈັນເນາະ ແລ້ວກະໃກ້ກັບນະຄອນຫຼວງວຽງຈັນ, ໃຊ້ເວລາເດີນທາງມາກະຊິປະມານຊົ່ວໂມງຕົ້ນໆນີ້ເລີຍເນາະ, ເຮົາກໍຈະບໍ່ຮອດນີ້ລະ. ມື້ທີ່ຂ້າພະເຈົ້າເດີນທາງມານີ້ກໍຄືຈະເປັນມື້ວັນພຸດເນາະ, ຖ້າວ່າເປັນມື້ປົກກະຕິ ກໍຄືມື້ປົກກະຕິຂອງທີ່ຂ້າພະເຈົ້າໝາຍເຖິງ ກໍຄືມື້ແຫ່ງການທ່ອງທ່ຽວເນາະ, ກໍຄືຈະເປັນມື້ວັນເສົາ ຫຼື ວັນອາທິດນັ້ນເອງ ກໍຈະຫຼາຍເນາະ. ເຂົ້າມາຈະມາເຈີເປັນຮ້ານຄ້າເນາະ ທີ່ເພິ່ນຂາຍສິນຄ້າຢູ່ນີ້ ຂາຍເປັນປະເພດເຄື່ອງສິ່ງຂອງຕ່າງໆ ນີ້ ລວມເຖິງອີ່ຫຍັງປະມານຕ່າງໆນີ້ເນາະ ນະຄັບ. ອັນນີ້ເພິ່ນຈັດສັນໃໝ່ໄດ໋ ຫາກໍເປີດໃໝ່ແລ້ວແຫຼະເນາະ. ກໍຊິປະມານນີ້ ໄທທຳອິດເນາະ ຄິດວ່າເພິ່ນຈະເປີດໃຫ້ເປັນບ່ອນເປັນເຮືອນພັກເປັນອັນນັ້ນໄປເນາະ, ແຕ່ວ່າແທ້ຈິງແລ້ວເພິ່ນປັບມາ ເພິ່ນໃຫ້ເປັນອັນນັ້ນເນາະ ເປັນຮ້ານຄ້າເປັນອັນນັ້ນໄປ ຢູ່ໃນຮ້ານດັ່ງກ່າວນີ້ ຂາຍພວກເຄື່ອງຈັກສານ ຂາຍອາຫານທີ່ເອີ້ນວ່າ ທີ່ໄດ້ເນາະມາຈາກການຫາເນາະ ຂອງປະຊາຊົນຢູ່ໃນພື້ນທີ່ນີ້ ໂດຍສະເພາະກໍແມ່ນແບບອາຫານປະເພດປານັ້ນເອງເນາະ. ດຽວຊິພາທຸກທ່ານຍ່າງໄປເບິ່ງບັນຍາກາດ ແລ້ວກໍຊົມວິວທິວທັດແຖວໆນີ້ນຳກັນເນາະ. ປູ້ນເນາະ ນັກທ່ອງທ່ຽວທີ່ເພິ່ນມາເປັນກຸ່ມທົວ ເພິ່ນລ່ອງເຮືອແພຢູ່ພຸ້ນເລີຍ ພຸ້ນໄກໆພຸ້ນເນາະ ແນມໄປໄກໆພຸ້ນເລີຍ ເຮົາກໍຈະເຫັນເນາະ. ນີ້ພາທຸກທ່ານຍ່າງ ອັນນີ້ຈະແມ່ນເປັນບໍລິການເຮືອຂອງແຕ່ລະບໍລິສັດເນາະ ເພິ່ນຈະມາລໍຖ້າຢູ່ນີ້ເລີຍເນາະ. ເພິ່ນກໍຈະມີເບີຕິດເອົາໄວ້ຢູ່ຂ້າງໜ້າເຮືອນັ້ນເນາະ. ທ່ານໃດທີ່ຢາກຈະມາທ່ຽວມາຊົມບັນຍາກາດລ່ອງເຮືອຈັ່ງຊີ້ເນາະ ມັນກໍຈະໃຫ້ເຮົາຕິດຕໍ່ໄດ້ເນາະ. ມັນກໍຈະມີເບີຢູ່ຫັ້ນເລີຍ. ນີ້ເຮືອຈະເປັນແບບເປັນຊົ່ວໂມງ ເປັນແບບເໝົາ ເປັນຕ່າງໆຈັ່ງຊີ້. ໂອ້ ມັນມາຫຼາຍເດ້ ແຕ່ກ່ອນຫັ້ນ ທີ່ມາພາທຸກທ່ານມາປີກາຍນີ້ຍັງບໍ່ຫຼາຍເນາະ. ແຕ່ວ່າເພິ່ນພັດທະນາຂຶ້ນເນາະ ເຮັດໃຫ້ມັນເປັນສະໄລເດີນະ ນີ້ທຸກທ່ານເນາະ. ນີ້ຂີ່ເຮືອ ຂີ່ສະໄລເດີນີ້ ມັນກໍຈະມີຂະໜາດນ້ອຍ ຂະໜາດໃຫຍ່ ແຕ່ລະເຈົ້າເນາະ ແຕ່ເຮືອຂອງນັກທ່ອງທ່ຽວ ແຕ່ລະຂອງກຸ່ມຈັ່ງຊີ້ແຕກຕ່າງກັນເນາະ. ຂອງນາວາວຽງໄຊ ວົງພັນຈັ່ງຊີ້ກໍແບບໜຶ່ງ ຂອງເຈົ້າທາງໜ້າກໍອີກແບບໜຶ່ງເນາະ. ແຕ່ວ່າຫຼາຍໆເນາະ ແຖວນີ້ ເບິ່ງບໍ່ທັນນະ ເຮືອແພ ອັນນີ້ເຕັມແຕ່ເຮືອແພເລີຍ ນັບແຕ່ທາງເພິ່ນເນາະ. ສ່ວນນັ້ນກໍຈະເປັນແພແບບຮ້ານອາຫານຕ່າງໆ. ນີ້ທາງດ້ານເທິງນີ້ກໍບໍ່ມີເນາະ ບາງຮ້ານກໍເພິ່ນມາເປີດ ບາງຮ້ານກໍບໍ່ໄດ້ມາເປີດເນາະ ແຖວດ້ານເທິງນີ້ ທີ່ເຮັດເປັນຮ້ານຄ້ານັ້ນເອງ. ດຽວພາທຸກທ່ານຍ່າງຈາກນີ້ເລີຍເນາະ ໄປນີ້ ລົງໄປນີ້ເດ້ ນ້ຳໃສໆ ອ່າງນ້ຳ ເປັນອ່າງເກັບນ້ຳຂະໜາດໃຫຍ່ທີ່ສຸດໃນ ສປປ ລາວເລີຍກໍໄດ້ແຫຼະເນາະທຸກທ່ານເນາະ. ນີ້ເປັນຈຸດຂາຍຂອງບ້ານເຮົານີ້ ຖ້າວ່າປັບປຸງພື້ນທີ່ໃຫ້ເປັນສະຖານທີ່ທ່ອງທ່ຽວ ກໍຍັງມີອີກຫຼາຍຈຸດຢູ່ ຍັງມີອີກຫຼາຍສະຖານທີ່ ຍັງມີອີກຫຼາຍເຂດຢູ່ເນາະ. ປີນີ້ຝົນຕົກມານ້ຳບໍ່ໄດ້ຂຶ້ນໃດ໋ທຸກທ່ານ ນ້ຳບໍ່ໄດ້ຂຶ້ນສູງປີນີ້ຫັ້ນນະ. ນີ້ໃຫ້ປະລິມານຫັ້ນ ໂອ້ ກຸ່ມນັກທ່ອງທ່ຽວ ເພິ່ນເອົາລົດຈັກມາເປັນກຸ່ມຄະນະເລີຍເນາະ. ຫຼາຍໆ. ເດ້ ທຸກທ່ານ. ມຸມນີ້ ພາທຸກທ່ານມາຍ່າງເບິ່ງ. ຊ່ວງນີ້ມັນເປັນໄລຍະປາຍຝົນຕົ້ນໜາວຂອງບ້ານເຮົານີ້ເນາະ ມັນກໍຈະເປັນແບບແຫ້ງແລ້ງ ແຫ້ງແລ້ງ. ພຸ້ນເນາະ ອັນບ້ານເກົ້ານາງແຖວບ້ານນະ ພຸ້ນກໍຄືຈະເປັນບ້ານທີ່ວ່າທ່ອງທ່ຽວ ຍ່າງປ່າຜະຈົນໄພເນາະ ນັກທ່ອງທ່ຽວໄທ ລາວ ພາຍໃນຈັ່ງຊີ້ ເພິ່ນກໍຈະນິຍົມທີ່ຈະເອົາມາ. ນີ້ ມຸມນີ້ ນີ້ ອູ້ ນີ້ເພິ່ນເອົາເຮືອອອກແລ້ວພຸ້ນ ທາງດ້ານນັ້ນ. ດຽວອອກຈາກນີ້ຈະພາຍ່າງໄປທາງດ້ານເທິງນັ້ນເນາະ. ຍ່າງມາເບິ່ງບັນຍາກາດຈຸດນີ້ກ່ອນ. ນີ້ ຂ້າມໄປຈຸດນັ້ນ. ຮ້ານອາຫານແຖວນີ້ຫັ້ນ ການບໍລິການອາຫານສ່ວນຫຼາຍເນາະ ນິຍົມມັກກັນກໍຄືຊິແມ່ນເປັນອາຫານທີ່ເອີ້ນວ່າອາຫານລາວເຮົາເນາະ. ພວກປາຈາກນີ້ແຫຼະເນາະ ໄດ້ມາຈາກນີ້ແຫຼະເນາະທຸກທ່ານ. ມີເຮືອຫຼາຍໆເນາະ ລ່ອງເຮືອ ຊົມວິວ ກິນເຂົ້າ ສາມັກຄີ. ນີ້ກໍຄືຈະເປັນປະເພນີລາວກໍວ່າໄດ້ເນາະ. ນີ້ ຕອນນ້ຳຂຶ້ນຫັ້ນ ມັນກໍຖ້ວມຕັ້ງແຕ່ທາງຍ່າງຂອງຈຸດນີ້ເລີຍ ທາງແມບໆນີ້ເລີຍ ໃນຈຸດນີ້. ແລ້ວທາງດ້ານເທິງພຸ້ນນະ ກໍຈະມີເປັນເຮືອນພັກເນາະ ທາງດ້ານເທິງພຸ້ນ ເພິ່ນມີມາກ່ອນ ກ່ອນທີ່ຈະມາປັບປຸງໃນພື້ນທີ່ນີ້ເນາະ. ເຮືອນພັກທາງດ້ານເທິງນັ້ນ ສ້າງຈຸດນັ້ນກ່ອນ. ວ່າຊິເອົາໂດຣນເນາະ ບິນໃຫ້ທຸກທ່ານເຫັນພາບມຸມສູງ. ແບັດເຕີຣີເບິດເນາະ ລືມສາກໄວ້ແຕ່ມື້ຄືນນີ້ ອອກມາຕັ້ງແຕ່ເມືອງວັງວຽງ ເລີຍບໍ່ໄດ້ເຫັນພາບມຸມສູງຊ້ຳ. ເດ້ທຸກທ່ານ ນີ້ບ່ອນນີ້ແຫຼະເນາະ ເປັນໄຮໄລສຳຄັນ. ບ່ອນນີ້ເປັນມຸມງາມໆເລີຍ. ນີ້ເຮົາມານັ່ງຢູ່ມຸມນີ້ ມັນກໍຈະມີບໍລິການສາກ ມີປັກສຽບໃຫ້ເຮົາສຽບໄຟພ້ອມ. ເຮືອປະຊາຊົນເນາະ ເພິ່ນຂີ່ເຮືອຂ້າມໄປຂ້າມມາໄດ້. ນີ້ຄືເປັນອີກມຸມໜຶ່ງ ນີ້ລັກສະນະເນາະ ເປັນປະມານນີ້ເລີຍ. ຈຸດນີ້ຈະເປັນລັກສະນະເປັນວົງກົມເນາະ ສ້າງເປັນ ເອີ້ນວ່າໃຫ້ເຮົາມາທ່ຽວຊົມມາອັນນັ້ນໄປ ເຂົ້າທີ່ເບິ່ງທີ່ເທົ່ານີ້. ສວຍງາມເນາະ. ໂອ້ ຄັກໄດ໋ນີ້ ອັນນີ້ເພິ່ນສ້າງເປັນແບບໂຄ້ງໆ ເປັນໂດມເນາະ ໂຄ້ງໆ ອັນນັ້ນຈຸດນີ້ ແລ້ວກະລົງໄປສຳຜັດນ້ຳນະ ໃນສ່ວນຂອງທາງດ້ານລຸ່ມນີ້ໄດ້ເລີຍ. ກິ່ນອາຍບັນຍາກາດ ອີກມຸມມອງໜຶ່ງເນາະ ຂອງເມືອງແກ້ວອຸດົມ ແຂວງວຽງຈັນ ເພາະວ່າເຂື່ອນນ້ຳງື່ມນີ້ມັນກໍຈະຂຶ້ນກັບເມືອງແກ້ວອຸດົມ ແຂວງວຽງຈັນ ແລ້ວກໍຂຶ້ນກັບແຂວງໄຊສົມບູນ ນັບຕື່ມເນາະ ຟາກທາງດ້ານນັ້ນຈະເປັນລອງຊານເນາະ. ມັນມີຊາຍແດນຕິດກັນຫຼາຍແຂວງນະທຸກທ່ານ ແລ້ວກໍຫຼາຍບ້ານນຳຕື່ມ. ຈະມີບ້ານປະຊາຊົນທີ່ເພິ່ນຢູ່ກາງດອນກໍມີ ຟາກກຳນັ້ນກໍມີ ຟາກກຳນີ້ກໍມີເນາະ. ນີ້ງາ ລຽບເຂົ້າທ່າເນາະ ບັນຍາກາດຮ້ອນ ອຸນຫະພູມ 26 ອົງສາເນາະ ມື້ນີ້ຫັ້ນນະ 26 ອົງສາ. ແຕ່ລະພື້ນທີ່ແຕ່ລະຈຸດອຸນຫະພູມກໍບໍ່ຄືກັນ. ນີ້ເຮົາເບິ່ງຈາກມຸມນີ້ ສີນ້ຳມັນກໍຈະເປັນຂຽວໆ ທ່ຽວຊົມໜ້າເຂື່ອນ. ອັນນີ້ຈະແມ່ນເປັນໜ້າເຂື່ອນໃນທຸກທ່ານເນາະ. ຖ້າຫຼັງເຂື່ອນກໍຄືຈະແມ່ນບ່ອນທີ່ເພິ່ນປ່ອຍນ້ຳອອກເນາະ ຄືທີ່ບ່ອນທີ່ໄກມາ ອັນນັ້ນຈະແມ່ນເປັນຫຼັງເຂື່ອນ ທາງຈຸດນັ້ນເນາະ. ດຽວຊິພາທ່ານໄປເບິ່ງຫຼັງເຂື່ອນເດີ. ອັນນີ້ພາທ່ານມາເບິ່ງບັນຍາກາດໜ້າເຂື່ອນ ອັນນີ້ເອີ້ນວ່າໜ້າເຂື່ອນເນາະ. ແຕ່ກ່ອນກໍເຂົ້າໃຈວ່າຈຸດນີ້ເປັນຫຼັງເຂື່ອນເນາະ ບໍ່ແມ່ນ ເພາະວ່າອັນນີ້ຄືໜ້າເຂື່ອນ ຫຼັງເຂື່ອນກໍຄືແມ່ນບ່ອນປ່ອຍນ້ຳພຸ້ນເນາະ. ນີ້ບັນຍາກາດ ຍາມບໍລິການ ເສົາອາທິດພຸ້ນແຫຼະເນາະ ຈຶ່ງຈະມີແຂກຫຼາຍ. ມັນແບບ ຂ້າພະເຈົ້າມັກວິວມັນງາມ ທີ່ເອີ້ນວ່າເຫັນແບບນີ້ເລີຍ ໂຄ້ງໆໄປປະມານນີ້. ເພິ່ນສ້າງເປັນທາງຍ່າງໃຫ້ເປັນກົງໆເນາະ ເຮົາຍ່າງລັດທາງຟາກກຳນີ້ໄດ້ ອອກມາຟາກກຳດ້ານນີ້ ນີ້ເນາະ ສ້າງເປັນນີ້ແຫຼະ. ກໍຄືຖ້າວ່າເຮົາມີຕົ້ນທຶນ ມີເອີ້ນວ່າກຸ່ມ ມີອັນນັ້ນເນາະ ເພິ່ນຈະສ້າງເປັນສະຖານທີ່ທ່ອງທ່ຽວ. ບ້ານເຮົາມັນກໍຍັງມີອີກຫຼາຍໆຈຸດ ໄດ້ນີ້ອີກຫຼາຍໆສະຖານທີ່ໄດ້ຢູ່ເນາະ ຊິຈະເຮັດໄດ້ຫັ້ນນະ ບ້ານເຮົາກໍໄດ້. ນີ້ ໃຫ້ທຸກທ່ານເຫັນມຸມນີ້ ດຽວຊິພາທຸກທ່ານໄປເບິ່ງບັນຍາກາດຢູ່ທີ່ໜ້າເຂື່ອນ. ອັນນີ້ເປັນບັນຍາກາດຢູ່ຫຼັງເຂື່ອນເດີ ເປັນສະຖານທີ່ທ່ອງທ່ຽວອ່າງນ້ຳງື່ມໜຶ່ງ ທີ່ເພິ່ນພັດທະນາ ແລະ ປັບປຸງ. ຈຸດເລີ່ມຕົ້ນຂອງສາຍນ້ຳງື່ມເນາະ ທີ່ໄຫຼຜ່ານຂົວທາງງ່ອນ ໄຫຼຜ່ານເຮືອນແພທາງງ່ອນ ກໍແມ່ນອອກມາຈາກນີ້ເລີຍເນາະ ໜ້າເຂື່ອນນີ້ເລີຍທຸກທ່ານເນາະ ແລ້ວກໍໄຫຼຜ່ານລົງໄປບ້ານເກິນ ອອກໄປໃສ່ເມືອງໄຊທານີເນາະ ແລ້ວກໍລັດອອກໄປໃສ່ເມືອງປາກງື່ມ ທ່າພະບາດ ຈັ່ງຊີ້ ເມືອງແຂວງປາກຊັນເນາະ ແລ້ວກໍໄຫຼລົງສູ່ແມ່ນ້ຳຂອງເນາະ. ຈຸດກຳເນີດ ຈຸດເລີ່ມຕົ້ນເນາະ ຂອງນ້ຳງື່ມກໍຄືຢູ່ທີ່ນີ້ແຫຼະເນາະທຸກທ່ານ. ນີ້ໜ້າເຂື່ອນນ້ຳງື່ມ 1 ເນາະ ເຂື່ອນທຳອິດຂອງລາວ ເປັນແຫຼ່ງຜະລິດພະລັງງານໄຟຟ້າເນາະ ໃຊ້ພາຍໃນ ແລ້ວກະໝູນວຽນນັ້ນເອງນະທຸກທ່ານ. ອັນນີ້ດ້ານລຸ່ມນີ້ເພິ່ນກໍຈະມີເປັນຮ້ານອາຫານເນາະ ເປັນຕູບໃຫ້ບໍລິການນັກທ່ອງທ່ຽວ ຢູ່ໃນຈຸດນີ້ເພິ່ນກໍມີຄືກັນນີ້ ເປັນຕູບ. ດຽວຊິພາທຸກທ່ານຍ່າງເລາະຊົມບັນຍາກາດເລາະແຖວໆນີ້ກ່ອນ ຈັກເລັກໆນ້ອຍໆເນາະ. ມັນຈະມີຈຸດທີ່ເພິ່ນລ້ຽງປາ ເປັນໜ້າວັງທີ່ເອີ້ນວ່າເຂດວັງສະຫງວນ ບໍ່ໃຫ້ເຮົາຫາປາເນາະ. ຈຸດນີ້ສາມາດຊື້ອາຫານ ຫຼືວ່າໃຫ້ຂະໜົມປາໄດ້ເນາະ ຢູ່ບໍລິເວນທາງດ້ານນີ້. ເພິ່ນກໍພັດທະນາໃຫ້ເປັນສະຖານທີ່ທ່ອງທ່ຽວຄືກັນເດ້ທຸກຄົນ ໃນຈຸດນີ້ ຈຸດບໍລິເວນນີ້ ເພິ່ນບໍ່ໄດ້ປ່ອຍນ້ຳເນາະ ນີ້ທຸກທ່ານ ນີ້ ກັກເອົາໄວ້ປະມານນີ້ເລີຍ. ທາງທີ່ເຮົາ ກ່ອນທີ່ຈະຂຶ້ນໄປຮອດທາງດ້ານໜ້າເນາະ ທີ່ພາທຸກທ່ານໄປເບິ່ງໃນຕົ້ນຄລິບຫັ້ນນະ ກໍຕ້ອງແມ່ນຜ່ານຈຸດນີ້ກ່ອນເນາະ ເສັ້ນທາງເສັ້ນນີ້ເລີຍ. ທ່ານໃດຢາກຈະຮູ້ເສັ້ນທາງເຂົ້າມາເນາະ ເບິ່ງທ້າຍໆຄລິບເນາະ ດຽວຂ້າພະເຈົ້າຊິເຮັດເປັນວິດີໂອທາງເຂົ້າມານັ້ນເອງ. ບັນຍາກາດທາງດ້ານຫຼັງເຂື່ອນໃນປີ 2025 ກໍຊິເປັນປະມານນີ້ເນາະ ໃຫ້ທ່ານໄດ້ ດຽວໄປຊື້ອາຫານເກືອປານຳກັນ. ມີປາຢູ່ດ້ານລຸ່ມນີ້ເນາະ ເວລາເຮົາເກືອ ມັນກໍຈະປ້ອນລົງໃສ່ ມັນກໍໄຫຼລົງໂຈກໆລົງໄປພຸ້ນເລີຍ. ນີ້ກໍຈະມີນັກທ່ອງທ່ຽວກາຍໄປກາຍມາເລື້ອຍຢູ່ ເພິ່ນເຂົ້າມາທ່ຽວ ເຂົ້າມາແວ່. ນ້ຳໃສເຢັນສະບາຍເນາະ ອາກາດສະບາຍເນາະຢູ່ນີ້. ໂອ້ ນີ້ປາສົ້ມ. ດຽວຊິພາທຸກທ່ານມາເກືອປາ ເກືອບາດດຽວແລ້ວເລີຍເນາະ ປ່ອຍລົງໄຫຼຊວາກເລີຍ. ນີ້ລົດທົວນັກທ່ອງທ່ຽວຈີນເນາະ ເພິ່ນພາກັນມາ ຈີນກັບເກົາຫຼີ ຂຶ້ນໄປຊີ້ນະ. ຕອນຂ້າພະເຈົ້າຂັບລົດຂຶ້ນໄປໂຄດສຽວເນາະ ບໍ່ຄ່ອຍຈະໄດ້ອອກເດີນທາງໄກ ແລ້ວກໍບໍ່ຄ່ອຍທີ່ຈະໄດ້ຂັບເສັ້ນທາງທີ່ມັນເປັນແບບນັ້ນນະ. ນີ້ເດ້ ຜ່ານປາ ນີ້ເດ້ ນີ້ເລີຍ ປູ້ນ ປາອັນນີ້ຫັ້ນລະແມ່ນປີ້ງແຊບເນາະ ປີ້ງພັນຫົວສີ ນີ້ຄັກແຊບປານີ້ ນີ້ເດ້ ເພິ່ນສະຫງວນເອົາໄວ້ນີ້. ນີ້ເວລາເຮົາເກືອ ມັນກໍຈະປ່ອນລົງໃສ່ທໍ່ນີ້ ຫຼາຍຄືກັນ. ໂອ້ ປະມານນີ້ເລີຍ. ທາງດ້ານລຸ່ມເນາະ ມັນກໍຈະມີການສ້າງຝາຍຢູ່ເນາະ ປູ້ເນາະ ສ້າງຝາຍຢູ່ ແບບວ່າບໍ່ໃຫ້ນ້ຳມັນໄຫຼແຮງຫຍັງເນາະ ເວລາລົງໄປເນາະ. ໂອເຄ ໂອເຄ ໂອເຄ.